ນີ້ໄດ້ນີ້ ນີ້ເດ້ ຕະກີ້ມັນນີ້ອັດນີ້ເດ້. ໂອ້ ນີ້ ອັນນີ້ແລ້ວ ອັນນີ້ໂຕອັນ ນັ້ນ ຍັງບໍ່ໄດ້ມີ ຖ້າອັດນີ້ແລ້ວນີ້ ເພິ່ນຖ່າຍ ເພິ່ນ ຄົນຖ່າຍ ຄົນຫຍັງລົງຢູ່ບໍ່ນີ້? ຍັງ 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 ຍັງນະ. ໂອ້ ອັນນີ້ເພິ່ນເປັນອັນນ່າ ເພິ່ນບູຊາເວດສຸວັນ ພີ່ນ້ອງເອີຍເນາະ. ອັນນີ້ບໍ່ ອັນເພິ່ນເກັບມາແຕ່ພຸ້ນເນາະ ອ້າຍເນາະ. ໂດຍ ຢູ່ ເກັບມາແຕ່ສະຫວັນນະເຂດພຸ້ນ. ເກັບເອົານຳນ້ຳຂອງ ເນາະ ແລ້ວບໍ່ມີພັນຄວາມບໍ່ດີນະ. ອໍ ກໍເລີຍເກັບບູຊາ ເກັບມາບູຊາ. ໂດຍ. ເອີ ນັ້ນໄດ ເກັບເອົານຳນ້ຳຂອງບໍ່ນີ້? ໂດຍ ເກັບໃນນ້ຳຂອງ ຢູ່ຫຼັງ ຢູ່ ເຫັນບໍ່ ຂົວມິດຕະພາບລາວເຮົານະ. ໂດຍ ກໍເລີຍນ້ອງກໍໄປເຮັດວຽກຕະຫຼອດໄດ໋ ດຽວນີ້ ຫາກໍດຽວນີ້ນ້ອງມາ ນ້ອງຢູ່ ໄປເຮັດວຽກ ແຕ່ກ່ອນໄດ້ໄປເຮັດວຽກຢູ່ ກັບອ້າຍແສງຢູ່ສະຫວັນພຸ້ນ ເຮັດກໍ່ສ້າງມາຫຍັງ ເຮັດກຳມະກອນເຂົາເຈົ້າແຫຼະ. ໄປອາບນ້ຳຂອງ. ເອີ ໄປອາບ ກໍເລີຍ ໄປອາບ ໄປເຮັດ ໄດ້ໄປເຫັນບາດນີ້ ກໍເລີຍລົງ ກໍບໍ່ໄດ້ເຫັນເນາະ. ວ່າຈະອາບ ຢ້ານເອົາກະບວຍຕັກ ຕັກ ແລ້ວບໍ່ເຄີຍ ຢູ່ໃນ ບໍ່ກ້າລົງ ຢ້ານ ຢູ່ໃນເຮືອຫັ້ນເດ້. ຢູ່ໃນເຮືອເຂົາໄວ້ ເຮືອເຂົາເຈົ້າຫັ້ນແຫຼະ. ກໍເລີຍກາຍໂຮງໝໍໜ້ອຍໜຶ່ງ ລົງອັນນີ້ ພາກັນລຸ່ມຫັ້ນ. ກໍເລີຍວ່າລົງອາບ ອ້າວ ເປັນຫຍັງ ເຫັນເພິ່ນພູມານຳນ້ຳບໍ່? ເອີ ພູມັນຢູ່ແຄມມັນເດ້. ລົງມາ ເອີ ພູມັນເຮັດ ເອົາ ບາດປີນອັນນີ້. ເອົາ ກໍເລີຍວ່າອາບນ້ຳປີນອັນນີ້ອີກ ມັນຢູ່ແຄມ ແຄມຢູ່ຝັ່ງນີ້ເດ້. ໂອ້. ໂອ້ຍ ໂອ້ຍ ມັນຄືເປັນແບບນີ້ໄດ້ນີ້? ນີ້ເດ້ ຕະກີ້ມັນນີ້ອັດນີ້ເດ້. ໂອ້ ນີ້ ອັນນີ້ແລ້ວ ອັນນີ້ໂຕອັນນັ້ນ ຍັງບໍ່ໄດ້ມີ ຖ້າອັດນີ້ແລ້ວນີ້ ເພິ່ນຖ່າຍ ເພິ່ນ ຄົນຖ່າຍ ຄົນຫຍັງລົງຢູ່ບໍ່ນີ້? ຍັງ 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 ຍັງບໍ່ໄດ້ມີເລີຍ ຍັງບໍ່ມີເລີຍ. ໂອ້ ເອົາອັນ ອີຫຍັງອັນນີ້ພີ່ນ້ອງເອີຍ? ອັນນີ້ກໍກະຕຸກອັນນ້ຳມັນຕະກີ້ເນາະ ກະຕຸກນ້ຳມັນ ກໍເລີຍຢ້ານເດັກນ້ອຍຕົກ ກໍເລີຍອັດໄວ້. ກໍເລີຍໄມ່ໜ້າອະນາໄມຄືນນີ້ ນັ້ນກໍນີ້ນະ. ໂອ້ ພີ່ນ້ອງເອີຍເນາະ ຍັງບໍ່ມີຫຍັງເລີຍ ຍັງ ໂດຍ ເກິ່ງເປິງຢູ່. ໂດຍ ມີແຕ່ໄມ້ແລ້ວຕົກລົງໄປເນາະ. ໂດຍ ເອົາບລັອກມັນຢູ່ເທິງຫັ້ນ ບລັອກຊ່ວມມັນນະ. ພີ່ນ້ອງເອີຍ ເອົາ ສະບາຍດີອ້າຍ. ອ້າຍຫຍັງກໍລືມແລ້ວນີ້? ບ່າວເກິ່ງ ອ້າຍເກິ່ງ ພີ່ນ້ອງ ອ້າຍເກິ່ງເນາະ. ໂດຍ ມື້ນີ້ກໍທັກທາຍສະບາຍດີພີ່ນ້ອງເອີຍເນາະ ບັນຍາກາດຕອນທ່ຽງໆ ມື້ນີ້ເນາະ ເຂົ້າມາຫານ້ອງນ້ຳເຜິ້ງເນາະ. ໂດຍ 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 ນ້ຳເຜິ້ງວ່າຊື່ລາວເນາະ. ຊື່ນ້ຳເຜິ້ງ ຊື່ນ້ຳເຜິ້ງ. ສາເຫດທີ່ຊື່ນ້ຳເຜິ້ງນີ້ກໍເພາະວ່າພໍ່ຊື່ເກິ່ງເນາະ. ໂດຍ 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 ຈັກປີແລ້ວເຮັດນີ້ ອັນນີ້? ພໍ່ກໍໝົດປີນີ້ກໍເກືອບຊິຮອດ 2 ປີແລ້ວແຫຼະ. ຕັ້ງແຕ່ລຸ້ນດຽວກັນກັບນ້ອງງາມ ອັນນ້ອງນັ້ນພຸ້ນເນາະ ນ້ອງທິງພຸ້ນເນາະ. ໂດຍ ໂດຍ ໂດຍ. ໂອ້ ລຸ້ນດຽວແຫຼະ. ພີ່ນ້ອງເອີຍເນາະ. ໂດຍ ກໍໄດ້ແຕ່ນີ້ເພິ່ນມອບໃຫ້ພີ່ນ້ອງເອີຍ. ທາງພາກລັດເພິ່ນເອົາໃຫ້ ແລ້ວກະບໍ່ມີເງິນຊື້ດິນບລັອກ ບໍ່ມີງົບ ນັ້ນແຫຼະ ຊື້ສັງກະສີເນາະອ້າຍເນາະ. ໂດຍ ໂດຍ ໂດຍ. ກໍເລີຍໄລ່ແຕ່ອັນນີ້ພີ່ນ້ອງເອີຍ. ກໍກິ່ງອັນນີ້ມາຖົມໄວ້ບາດນີ້. ໂດຍ ໂດຍ. ຢ້ານເດັກນ້ອຍ ຢ້ານອີ່ຫຍັງຕົກແດ່ເນາະ. ໂດຍ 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 ກໍເລີຍໄວ້ອັນນີ້ ອໍ ອັດໄວ້ ກັບມັນແປນແດ່ພີ່ນ້ອງ ຢູ່ນີ້. ໂດຍ ໂດຍ ເນາະນີ້ ຢູ່ທາງທ່ຽວຊ້ຳເນາະ ງົວຄວາຍ ສະຫຼຸບລົງຫັ້ນແລ້ວແຫຼະນີ້ ພີ່ນ້ອງເອີຍ. ໂທ້ ເອົາເນາະ. ໂດຍ ໂດຍ. ຫາແນວມາປິດໄວ້ຊະກ່ອນອ້າຍເອີຍ. ໂດຍ ໂດຍ. ຫາແນວອີ່ຫຍັງ ເອົາກິ່ງອັນນັ້ນມາປະໄວ້ກ່ອນ. ອັນນີ້ແຫຼະ ກໍເລີຍມັນບໍ່ອັນນັ້ນນະ ຈັ່ງວ່າ ອາດຈະເປັນຫຍັງ ກະມັນເກະກະກັບໄມ້ນີ້ ມັນກໍເລີຍບໍ່ຕົກ. ເອີໆ ພີ່ນ້ອງເອີຍ ເນາະ ໄກ່ຍັງ ໂອ້ ເນາະ ຍາມຟ້າຍາມຝົນມັນກໍ ອ່າງບໍ່ໄດ້ນ້ຳແຖວນີ້ເນາະ. ອ່າງແຫຼະ ອ້າຍ ພີ່ນ້ອງເອີຍ ລາວກໍເຮັດອັນວ່າຢູ່ອັນນີ້ໂພດ ອັນດິນເຈົ້ານະຮອດໃສ? ອັນນີ້ແຫຼະ ອັນນີ້ ອັນຄາຕົ້ນໄມ້ນີ້ບໍ່? ໂດຍ ທາງອັນນີ້ນະ ຕົ້ນໄມ້ນະ. ອັນບໍ່ໄດ້ຮອດບໍ່ ຮົ້ວລາວເພິ່ນ ບໍ່ຮອດຮົ້ວເພິ່ນບໍ່? ບໍ່ ອັນນີ້ພວກເຮົາເພິ່ນກໍຂໍນຳເພິ່ນກ່ອນ ອະນຸຍາດອ້າຍເອງເດ້. ເອີ ເພິ່ນຊິ ແຕ່ວ່າຄານີ້ເນາະ ເຮືອນເຈົ້າເນາະ. ໂດຍ ໂດຍ. ຄາພອດມານີ້ ອັນນັ້ນແຫຼະ ກົກໄມ້ນີ້ບໍ່? ແມ່ນແຫຼະ ແລ້ວກໍໄປນີ້ເນາະ. ເອີ ໂດຍ. ພີ່ນ້ອງເອີຍເນາະ ກໍທັກທາຍສະບາຍດີ ມື້ນີ້ອັນວ່າ ພໍດີ ທາງແມ່ເນາະ. ໂດຍ ໂດຍ. ແມ່ຜູ້ທີ່ຈະພານ້ອງເພິ່ນໄປປິ່ນໄປປົວນີ້ແຫຼະ ພີ່ນ້ອງເອີຍ. ລາວວ່າເຫັນຫ້ອງນ້ຳນ້ອງເພິ່ນຍັງບໍ່ແລ້ວວ່າຊັ້ນ ພີ່ນ້ອງເອີຍ. ໂອ້ຍ ວ່າຊັ້ນເນາະ ຢ້ານຄູ່ຢ້ານຄົນຕົກວ່າຊັ້ນ ພີ່ນ້ອງເອີຍ. ໂດຍ. ແມ່ເພິ່ນກໍເລີຍວ່າ ຢາກຈະເຮັດຫ້ອງນ້ຳໃຫ້ສ່ຳກັບຂອງນ້ອງທິງນ້ອງງາມນີ້ແຫຼະເນາະ. ໂດຍ ໂດຍ. ພໍໄດ້ໃຫ້ອັນວ່ານ້ອງໆເພິ່ນເຂົ້າຫ້ອງນ້ຳ ມັນຈັ່ງບໍ່ໄດ້ໄປປ່າ ລາວວ່າ ພີ່ນ້ອງເອີຍ. ໂດຍ. ເນາະ ຄຳເຮັດນີ້ກໍປິ່ນອອກມາພີ້ເດີໜ້າມັນເນາະ. ແມ່ນແລ້ວ ເຮັດອັນນີ້ລະ ເຮັດປິ່ນອອກໜ້າອອກມາພີ້ ແລ້ວກໍເຂົ້າປະຕູເຂົ້າໝ່ອງນີ້ເນາະ. ອັນນີ້ກໍຕັດອອກແລ້ວ ນີ້ກໍຕັດອອກອີກບາດແລ້ວ ຕັດ ອັນ ໂຕ ຕ້ອງຕັດ. ເອົາ ດຽວເອົາລູກກ່ອນເນາະອ້າຍເນາະ. ໂດຍ ໂດຍ ເອົາລູກກ່ອນ ເອົາລູກ ດຽວກ່ອນ ໂຕນີ້ດຽວຈັ່ງວ່າກັນ ໂຕນີ້ພີ່ນ້ອງເອີຍ. ແຕ່ວ່າແມ່ເພິ່ນກໍຊິເຮັດໃຫ້ຢູ່ ແຕ່ວ່າ ໂດຍ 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 ມື້ອື່ນນີ້ກັບມື້ນີ້ນີ້ ພີ່ນ້ອງເອີຍ ທາງບ່າວຈັນຊິໄດ້ພາລົງກັບບ່າວຊຽງເພິ່ນເນາະ. ໂດຍ ໂດຍ ໂດຍ. ລົງໄປລົມກັບແພດກັບໝໍ ໂດຍ ອີກທີໜຶ່ງວ່າເພິ່ນຊິມີລົດລາງນຳສົ່ງໄປບໍ່ເນາະ. ໂດຍ ໂດຍ. ເຂົ້າມາຮົ່ມກ່ອນອ້າຍມາເນາະ. ເອກະສານຕົວນັ້ນກໍເຮັດແລ້ວ ນາຍບ້ານກໍທັບຕາໃຫ້ແລ້ວ. ໂອ້ ທັບຕາຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ ຄືບ່າວຕຽງເວົ້າຫັ້ນແຫຼະ ແຕ່ວ່າຢ້ານມັນເສຍເວລາກັບໄປກັບມາຫັ້ນນະ. ລໍຖ້າແຕ່ວ່າແພດໝໍອະນຸຍາດໃຫ້ໄປໄດ້. ຊຶ່ງກໍບ່າວພຽງວ່າໄປໄດ້ ກໍນ້ອງກໍເລີຍເອົາໃບຕາມບ່າວພຽງແນະນຳຫັ້ນແຫຼະ. ໂດຍ ທາງບ່າວຈັນກໍບອກທາງອ້າຍເພິ່ນໄປຂໍໃບຢັ້ງຢືນ ຢັ້ງຢືນ ພີ່ນ້ອງເອີຍ ໃບຢັ້ງຢືນຈາກນາຍບ້ານ ນາຍບ້ານ ຂອງນາຍບ້ານ ໄປປິ່ນໄປປົວວ່າຊັ້ນຊະ ໂດຍ ພີ່ນ້ອງເອີຍເນາະ. ເຫັນອ້າຍເວົ້າໃນຊ່ອງບ່າວຊຽງມື້ນັ້ນວ່າໄກບໍ່ ໂຮງໝໍຫວຽດ? ເອີ ກໍໄກເຕີບແທ້ເນາະ. ໄກບໍ່? ເຮນີ້ ຈາກຊາຍແດນໄປນີ້ ມັນຊິກາຍສະຫວັນໜ້ອຍໜຶ່ງວ່າຊະ. ຮະ? ມັນກາຍສະຫວັນ ສະຫວັນເຮົາໜ້ອຍໜຶ່ງນີ້ແຫຼະ. ກາຍສະຫວັນພຸ້ນອີກ. ເອີ ກາຍ ປຽບໄປ ເຮົາທຽບ ປຽບ ເຮົາທຽບຫັ້ນນະ ໄກກວ່າອີກ. ເອີ ກາຍກໍປະມານວ່າໃກ້ໆນີ້ແຫຼະ. ໂອ້ ປາດໂທ້ ພີ່ນ້ອງເອີຍ. ເອີ ກໍໄປແລ້ວເທື່ອໜຶ່ງ ແຕ່ຍັງໄປເຫິງແລ້ວ. ໂອ້ ແຕ່ກີ້ກໍ ເຈົ້າເຄີຍໄປແລ້ວເນາະ? ເທື່ອດຽວ ແຕ່ກໍຫຼົງ. ແຕ່ນີ້ກໍມັນຈະເລີນແລ້ວ ເຮົາກໍບໍ່ຈື່ປານໃດແລ້ວ. ໄປແຕ່ເຫິງແລ້ວ. ໂດຍ. ໂທ້ ຊ່ຳບ້ານເຈົ້ານີ້ເນາະ. ເອີ ຊ່ຳ ລົງສະຫວັນພຸ້ນ ລົງສະຫວັນເດ້. ເຮນີ້ ໄກແທ້ພີ່ນ້ອງເອີຍເນາະ. ກໍເຂົາເຄີຍໄປເຄີຍມາ ເຂົາກໍບໍ່ໄກ ເຂົາເວົ້າ. ໂອ້ ໄກເຕີບເດ້ ຄຳວ່າຊ່ຳນັ້ນໄດ໋. ຂະໜາດລົດໃຫຍ່ເຮົາຂີ່ມານີ້ຍັງ 2 ຊົ່ວໂມງກວ່າພຸ້ນໃດ໋. 2 ຊົ່ວໂມງບໍ່? ແຕ່ມາສະຫວັນມານີ້ບໍ່? 2 ຊົ່ວໂມງບໍ່? ແມ່ນ. ເອີ ເທົ່ານັ້ນແຫຼະ ປະມານ 2 ຊົ່ວໂມງ 3 ຊົ່ວໂມງ 2 ຊົ່ວໂມງແຫຼະ. ໂອ້ ເອີ ໄກເທົ່າໃດນີ້ເນາະ. ໂດຍ ໂດຍ. ເອີ ນຶກວ່າກັນຢູ່ຕິດໆກັບຊາຍດົງຊາຍແດນນີ້ ບໍ່ແມ່ນເນາະ. ບໍ່ແມ່ນ ຊາຍແດນນີ້ກໍລະບາວ ແຕ່ວ່າໂຮງໝໍໂຕນີ້ເຂົາບໍ່ໄດ້ເຄີຍລົງໄປຜ່າຕັດໄປຫຍັງ. ບໍ່ໄດ້ຜ່າຕົງຜ່າຕັດໂຕນີ້ເນາະ. ໂຕນີ້ມີແຕ່ແບບວ່າກວດແມ່ນຫຍັງຫັ້ນນະໄດ້. ແຕ່ວ່າ ຕ້ອງໄປອັນໂຕໂຮງໝໍໂຕຢູ່ໄກພຸ້ນເນາະ. ໂດຍ. ຈັ່ງຊິຜ່າຕັດໄດ້ເນາະ. ໂດຍ. ເອີ ເສຍພີ່ນ້ອງເອີຍເນາະ ຈັ່ງໃດກໍແລ້ວແຕ່ເຮົາໄປເບິ່ງນຳກັນເນາະ. ໂດຍ ໂດຍ. ຟັງເບິ່ງ ຈັກເພິ່ນຊິນັດໄປມື້ໃດແລ້ວ ຈັກຊິມື້ອື່ນບໍ່ ຫຼືວ່າມື້ຮື. ໂດຍ. ຄຳເປັນໄປໄດ້ນີ້ກໍຢາກໄປມື້ອື່ນນີ້ແຫຼະເນາະ. ເນາະ ເອີ ແມ່ນແລ້ວ ກໍວ່າບ່າວຈັນວ່າໄປໄດ້ກໍໄປ ໄປວ່າຍັງກໍລໍຖ້ານີ້ແຫຼະ ຈຳເປັນແຫຼະ. ອັນນີ້ກໍຈາກລູກຈາກເມຍຂຶ້ນມາໄດ້ນີ້ພີ່ນ້ອງເອີຍເນາະ. ໂດຍ ໂດຍ. ຄວາມຈິງແລ້ວລູກເມຍກໍຍັງບໍ່ທັນໄດ້ຢາກໃຫ້ຂຶ້ນມາ ເພາະວ່າ ໂອ້ ເປັນປີໃໝ່ ປີໃໝ່ຫາກໍໃໝ່ໆ. ເອີ ເພິ່ນວ່າ ໂອ້ຍ ຢູ່ນຳຄອບຄົວກ່ອນວ່າຊັ້ນ ແຕ່ວ່ານີ້ແຫຼະ ຢ້ານໝໍຫຳນ້ອຍເພິ່ນທໍລະມານເຈັບປວດຢູ່ ຈົນຈ່ອຍເບິດແຫຼະເນາະ. ຈ່ອຍເບິດແລ້ວ ນ້ອງເພິ່ນກໍໄດ້. ໂດຍ. ເອີ ມັນໄປຍາກມາຍາກພີ່ນ້ອງເອີຍເນາະ. ໂດຍ ໂດຍ. ເອົ້າ ສະເນາະ ຂຶ້ນໄປເບິ່ງນ້ອງເພິ່ນກ່ອນຢູ່ຊັ້ນ ເພິ່ນເຮັດອີໃດເນາະ ເຮັດໄປສັງຢູ່ມື້ນີ້ເນາະ. ກິນເຂົ້າກິນຫຍັງແລ້ວບໍ່? ອ້າຍ ພີ່ນ້ອງເອີຍເນາະ. ໂຕ ອັນກີ້ເອີຍ ຢາກເອົາເປົ່າ ເຈົ້າກ່ອນ ເອົາໄປໄໜ ເອົາໄປໄໜ ທັກທາຍ ເຈົ້າປາສະງານນະຫຍັງ. ບັນຍາກາດຕອນທ່ຽງໆມື້ນີ້ພີ່ນ້ອງເອີຍ ທາງບ່າວຈັນເນາະ ເຂົ້າມາບ້ານຂອງນ້ອງນ້ຳເຜິ້ງອີກທີໜຶ່ງເນາະ. ໂອ້ ຮ້ອນພີ່ນ້ອງເອີຍ. ໂດຍ. ເອີຍເນາະ. ສະບາຍດີ. ໂອ້ ສະບາຍດີ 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 ນົບມືສະບາຍດີ ສະບາຍດີ ກ່ອນເດີ ກ່ອນເດີ ກ່ອນເດີ. ບາດກາເຕຍ ສະບາຍ ສະບາຍ ບໍ່ຕຽງ ບ່າວຈັນເຈົ້ານະ ບ່າວຈັນເຈົ້ານະ ສະບາຍດີ. ເອົາ ສະບາຍດີຈ້ະ. ອ້າວ ຕາຍ ພີ່ນ້ອງເອີຍ ແລ້ວກັນເນາະ. ເອີ. ເປັນຫຍັງ ເປັນຫຍັງລູກ ເປັນຫຍັງ? ຈະເລົ່ານີ້ຈ້າ ເອົາ ສະບາຍດີ ເນາະ ອາລົມບໍ່ດີແລ້ວມື້ນີ້ພີ່ນ້ອງເອີຍ ແລ້ວກັນເນາະ. ໂອ້ ຮູ້ສຶກວ່ານ້ອງເພິ່ນຜອມລົງກວ່າເກົ່າເນາະ. ລົງມາແລ້ວ ແບບໄດ້ ແຂ້ງຂາແບບເບິດແລ້ວ. ເອົາຮາກໄມ້ຮາກຕອກນີ້ແຫຼະ ຫົ່ມເອົາ. ເອົາຢ້ານວ່າຊື່ ແບບຢາມຫຍັງມັນບໍ່ຖືກກັນຫຍັງນະ. ບ່າວຕຽງເອີຍ ກໍເລີຍຊອກຫາໂຕນີ້ຫົ່ມເອົາ. ລໍຖ້າພວກບ່າວຈັນຂຶ້ນນີ້ແຫຼະ. ກະແຂ້ງຂານ້ອງເພິ່ນກໍວ່າແບບແວບເບິດແຫຼະເນາະ. ແວບ ຍັງແຕ່ລາວອອກ ຢຽດອອກບໍ່ໄດ້ ຢຽດບໍ່ໄດ້ວ່າຊະ. ເພາະວ່າມັນກະດູກມັນແຕກເດ້. ໂດຍ. ເຮົາຕ້ອງໄດ້ໄປຜ່າເອົາກະດູກໂຕນັ້ນອອກ ຜູ້ໃດຈັ່ງຊິໄດ້ຢຽດໄດ້. ໄດ້ ນັ້ນແຫຼະ ເນາະ. ອາດຈະບໍ່ໄດ້ເຈັບປານໃດ ຕາມເບິ່ງນີ້ເນາະ. ໂດຍ ຕອນນີ້ ອ້າຍ ພີ່ນ້ອງເອີຍ ບໍ່ດື້ເດີຫຳເດີເນາະ. ໂດຍ ດຽວພໍ່ລຸງຊິພາໄປເຮັດໃຫ້ເຈົ້າຍ່າງໄດ້ເດີເນາະ. ໂດຍ ບໍ່ເຈັບດອກພີ່ນ້ອງເອີຍ ບໍ່ເປັນຫຍັງເນາະ. ໃສ່ອັນ ເພິ່ນກໍກິນເຂົ້າຕົ້ມຂະໜົມແລ້ວບໍ່ນີ້? ອ້າວ ລູກອະ ໂດຍ ໂດຍ ເນາະ ເອົາລະບ່າວເອົາຂະໜົມມາໃຫ້. ນົບມາ ນົບມາ ຍ່າເອີຍ ຊ່ອຍ ສະບາຍດີ. ເອີຍ ຕ້ອງສົ່ງເພິ່ນເຂົ້າໂຮງຮຽນເດີເນາະ. ໂດຍ ເພິ່ນດີເພິ່ນເຊົາແລ້ວຕ້ອງສົ່ງເຂົ້າໂຮງຮຽນຊັ້ນແຫຼະ. ແມ່ນແລ້ວ. ບໍ່ນີ້ແຫຼະ ບໍ່ມີອັນນັ້ນເລີຍນີ້ ພີ່ນ້ອງເອີຍ. ແມ່ນແລ້ວ. ຕ້ອງໃຫ້ຄູໃຫ້ອາຈານເພິ່ນສອນມາລະຍາດເນາະ. ໂດຍ ໂດຍ ໂດຍ. ອັນນີ້ເພິ່ນຍັງອາຍຕາມເບິ່ງເນາະ. ແມ່ນແຫຼະ ມັນບໍ່ເຄີຍ ອັນໜຶ່ງກໍມັນບໍ່ຜ່ານໂຕແບບປະສົບການໂຕໃນຄູນະ. ຄັນແມ່ນຄົນເຄີຍຮຽນເຄີຍຫຍັງ ອັນ ເຮົາຮູ້. ແມ່ນແຫຼະເນາະ. ອັນນີ້ບໍ່ໄດ້ເຄີຍຮຽນ. ໂອ້ ເນາະ ສະບາຍດີຢູ່. ສະບາຍດີ ສະບາຍດີ. ແບບນີ້ຄືນີ້ເນາະ ນັກຮຽນດີເດັ່ນໂຕນີ້ພີ່ນ້ອງ. ເທົ່າກົບນີ້ເນາະ. ໂອ້ ເນາະ ໃຊ້ອີກໝໍໜຶ່ງເດ້. ໄປຫຼິ້ນ. ໝໍນັ້ນກະອັນ ໄດ້ຢູ່ ໝໍນັ້ນກະເນາະ. ໄດ້ຢູ່. ນິໄສລາວດີຢູ່ ໝໍນັ້ນກະ ພີ່ນ້ອງເອີຍ. ເດັກລູກຊາຍສາມຄົນເນາະ. ໂດຍ ໂດຍ. ດຽວນີ້ໄດ້ເຂົ້ານ້ຳຊຳປາເບິດແລ້ວບໍ່? ຍັງຢູ່. ໂດຍ. ມັນບໍ່ຄ່ອຍໄດ້ກິນປານໃດດອກເນາະ. ໂດຍ. ນີ້ແຫຼະ ຄືກະສອບໜຶ່ງກະດົນເຕີບຢູ່ ພີ່ນ້ອງເອີຍ. ໂດຍ. ແລະ ເວລາພານ້ອງເພິ່ນໄປນີ້ ຊິໄປເບິດຜົວເມຍບໍ່ ຫຼືວ່າຊິເຮັດແນວໃດບາດນີ້ເນາະ? ຊິໄປແນວໃດ ຈັກຄົນ? ໄປມັນຄືພວກເມຍກໍໄປແລ້ວ ຄັນບໍ່ໄປກໍບໍ່ມີໃຜຊິແບບວ່າຮັກສາອະນາໄມ ອາບນ້ຳອາບໃນຫັ້ນແຫຼະ. ຕ້ອງໄປຜົວເມຍເລີຍເນາະ. ໂດຍ. ລູກເດ້ ອັນໝໍນ້ອຍສອງຄົນນີ້ເດ້ ເຮັດນີ້ໃດ? ໝໍນັ້ນຢ້ານຢູ່ເຮືອນ ໝໍນີ້ແຫຼະຢ້ານໄປ ມັນປະ ປະແມ່ບໍ່ໄດ້ ປະແມ່ມັນບໍ່ໄດ້ ຄັນປະກາງຄືນມັນໄຫ້ໂລດນະ. ທຳໄດ້ໄປນີ້ ຊິໄດ້ໄປສອງ ອັນລູກສອງຄົນ. ໂດຍ. ແມ່ກັບພໍ່. ໂດຍ. ໝໍໜຶ່ງນີ້ໃຫ້ຝາກໄວ້ນຳນ້ອງສາວເນາະ. ໂດຍ. ເພາະວ່າໄປຫຼາຍຄົນມັນບໍ່ມີໝ່ອງຫຼັບໝ່ອງນອນເດ້. ແມ່ນແລ້ວ. ໄປກະນອນຕາກຍຸງຢູ່ຫັ້ນ ໂອ້ຍ ບໍ່ໄດ້ໄດ້ຫັ້ນ ພີ່ນ້ອງ ຍຸງຫຼາຍຄືຫຍັງນີ້ ໂຮງແພດໂຮງໝໍເນາະ. ມື້ນີ້ປະບໍ່ໄດ້ແລ້ວ ປະແມ່ຕາມເບິ່ງເນາະ. ໂດຍ ໂດຍ. ແຕ່ກໍໂຍໃຫ້ມັນຢູ່ເຮືອນແຫຼະ ແຕ່ມັນກາງຄືນມັນລຸກມັນຫາໄຫ້. ເພາະວ່າ ເຄີຍໄປຢູ່ເນາະ ອ້າຍກໍເນາະ. ໂດຍ. ເຄີຍໄປ ເຄີຍເຫັນແລ້ວ ວ່າຊັ້ນຊະ. ເຄີຍເຫັນແລ້ວ. ເປັນໂຮງໝໍໃຫຍ່ບໍ່ອ້າຍ? ໂອ້ ໂຮງໝໍໃຫຍ່ເດ້ ເຮນີ້. ກໍສ່ຳໂຮງໝໍສະຫວັນເຮົາ ກ້າເດ້. ສ່ຳໂຮງໝໍສະຫວັນເຮົານີ້ແຫຼະເນາະ. ມັນ ແຕ່ແບບຢູ່ເພິ່ນ ໂອ້ຍ ມັນສະອາດສະອ້ວນ ບໍ່ເປື້ອນປານຂອງຫວຽດນີ້. ເພິ່ນສະອາດສະອ້າງດີ. ສະອາດສະອ້າງດີໃດ໋. ເພາະວ່າ ແຕ່ເຂົາ ເທົ່ານັ້ນ ເຂົາເຫັນລາວເທິງນີ້ ເຂົາກໍຊ່ອຍໃຫ້ການກິນການຢູ່ນີ້ເຂົາໃຫ້. ໂອ້ ເພາະວ່າເຫັນຫວຽດນາມ ຜູ້ທຸກຍາກເນາະ. ທຸກຍາກນີ້. ຢູ່ພາກນັ້ນນະ ເຂົາໄດ້ ເພິ່ນໃຈດີເນາະ. ໂດຍ. ເພິ່ນໄປເພິ່ນກໍໃຫ້ສິດພິເສດຫຼຸດນັ້ນນີ້ໃຫ້. ເຂົາຈະຍື່ນໃຫ້ກິນ ການກິນການຢູ່ນີ້. ໂອ້ ພໍໄດ້ໃຊ້ໄດ້ໄປໄດ້ຢູ່. ໂອ້ ເຮົາບໍ່ເຄີຍໄປຈັກເທື່ອພີ່ນ້ອງເອີຍ ຊິເປັນຄັ້ງແລກ ຊິເປັນເຄສແລກອີກເນາະ. ໂດຍ ໂດຍ. ເປັນເຄສອັນນ່າສຶກສາກໍແມ່ນ. ໂດຍ. ເພາະວ່າຍັງບໍ່ເຄີຍຂ້າມໄປຝັ່ງນີ້ຈັກເທື່ອ ມີແຕ່ ໂດຍ ຂ້າມຝັ່ງໄທເບິດ. ໂອ້ ໂອ້. ພວກເຮົາໄປພົບໄປພໍ້ເຄສແບບນີ້ແລ້ວກໍມີແຕ່ພາໄປໄທຢ່າງດຽວ. ໂດຍ ໂດຍ. ເນາະ ສຸດຢູ່ໄທ ແຕ່ວ່າຢູ່ຫວຽດນີ້ເຮົາບໍ່ເຄີຍພາໄປຈັກເທື່ອພີ່ນ້ອງເອີຍ ຊິເປັນເຄສຂອງນ້ອງນ້ຳເຜິ້ງເພິ່ນນີ້ແຫຼະ. ໂດຍ. ເນາະ. ໂດຍ. ກະໄປລອງເບິ່ງນຳກັນ ວ່າຊິເປັນແນວໃດເນາະ. ໂດຍ ໂດຍ. ມາວັນນີ້ກໍໄດ້ແລ່ນຫຍອກກັນອີກແລ້ວບາດນີ້ພີ່ນ້ອງເອີຍ. ເນາະ. ໂດຍ ໂດຍ. ໂອ້ ເພິ່ນກໍກິນຫຼາຍຢູ່ບໍ່ ເຂົ້ານ້ຳນີ້ ກິນຫຼາຍຢູ່ບໍ່ຫຳ? ກິນຢູ່ບໍ່? ກິນຢູ່ ແຕ່ວ່ານີ້ກິນກໍຄືວ່າແຫຼະ ຈ່ອຍແທ້ເນາະ. ແບບວ່າປົກກະຕິ ກະຕົ້ນກະໂຕເພິ່ນນີ້ນະ. ຄືຄົນແບບມັນຢາກໂຈກຢາກເຊົາແບບອັນນັ້ນ ຄັນເມື່ອນີ້ ຄັນມັນດີນັ້ນ ຈະຜູກແຂນມັນຄືນແບບ ສາຫາລະໄມຄືນແບບອັນ ແບບບາງຊົນຊາດລາວເທິງແບບນັ້ນເດ້. ແບບວ່າຊົນເຜົ່າຈະຄ່ອຍ ແລ້ວກໍວ່າ ກໍເລີຍດີ ກໍຜູກແຂນໃຫ້ມັນຍັງຜູກຄືນໃຫ້ ເຊົາແລ້ວກໍຕ້ອງຜູກຕໍ່ແຂນ ເອີ້ນຂວັນເນາະ. ເອີ້ນຂວັນເອີ້ນຫຍັງມາຄືນ ໃຫ້ນັ້ນເລີຍ. ອັນນີ້ຄືເຊົາຄືຫຍັງແບບເຫງົາຫງອຍ ແບບບໍ່ຄ່ອຍກິນຫຍັງເນາະ. ກໍຕາມ ມັນເປັນນີ້ໃດ ພີ່ນ້ອງເອີຍ ມັນບໍ່ມ່ວນນີ້ກະຕົນກະໂຕລາວນີ້ແຫຼະເນາະ ມັນໄປຍາກມາຍາກ. ຄຳວ່າແລ່ນໄດ້ຍ່າງໄດ້ ລາວກໍຊິບໍ່ງ່ວງເຫງົາແບບນີ້ດອກ ພີ່ນ້ອງເອີຍ ເນາະຫຳເນາະ. ຄືຄົນນັ້ນແຫຼະ ຄົນກິນອີ່ມໄປຫຼິ້ນໄປມ່ວນຫຍັງຄືນ້ອງມັນແຫຼະ ນ້ອງມັນກໍຈັບເຈືອເນາະ. ອ້ວນພີ ແຕ່ກ່ອນກໍອ້ວນພີຢູ່ບໍ່? ອ້ວນ ຕຸ້ຍ ແຕ່ວ່າສະເໝີໝໍນີ້ ແຕ່ວ່າມັນແບບພຽງແບບນີ້ແຫຼະ ກະໂຕນກະໂຕ ແຕ່ວ່າມັນແຂງແຂງແຮງ ມັນບໍ່ຄືແບບນີ້ ອ່ອນເພຍນີ້. ແຕ່ວ່ານີ້ໂດດງ່ວງເຫງົາໄປເລີຍເນາະ. ໂອ້ ພີ່ນ້ອງເອີຍ ເນາະ ອັນເຮົາເຫັນວ່າສານອັນນີ້ນັ້ນ ເພິ່ນຫາກະຕັ້ງໃໝ່ບໍ່? ຕົວໃດ? ສານອັນນີ້ ສານເຈົ້າ ສານ ອັນນີ້ບໍ່? ອັນນີ້ນະ ເພິ່ນຕັ້ງໄວ້ຢູ່ໜ້າເຮືອນເຈົ້ານີ້. ອັນນີ້ກໍຂອງນ້ອງເກັບເອົາໄປຢູ່ ເຮັດວຽກຢູ່ແຄມຂອງ. ໂອ້ ບໍ່ແມ່ນນ້ອງຊື້ເດີ ນ້ອງກໍເກັບມາ ເພິ່ນອາບນ້ຳກໍຢ້ານເນາະ ຢ້ານບໍ່ເຄີຍອາບນ້ຳນ້ຳຂອງ ກໍເລີຍເກັບ. ເຮົາຄິດວ່າເພິ່ນຊິຢູ່ນຳບໍ່ ກໍເລີຍບໍ່ມີພັນຄວາມບໍ່ດີນະ. ອໍ ກໍເລີຍເກັບບູຊາ ເກັບມາບູຊາ. ໂດຍ. ອັນໃດ? ເກັບເອົານຳນ້ຳຂອງບໍ່ນີ້? ໂດຍ ເກັບໃນນ້ຳຂອງ ຢູ່ຫຼັງ ຢູ່ ເຫັນບໍ່ ຂົວມິດຕະພາບລາວເຮົານະ. ໂດຍ ກໍເລີຍ ໂດຍ ນ້ອງກໍໄປເຮັດວຽກຕະຫຼອດໄດ໋ ດຽວນີ້ ຫາກໍດຽວນີ້ນ້ອງມາ ນ້ອງຢູ່ ໄປເຮັດວຽກ ແຕ່ກ່ອນໄດ້ໄປເຮັດວຽກຢູ່ ກັບອ້າຍແສງຢູ່ສະຫວັນພຸ້ນ ເຮັດກໍ່ສ້າງມາຍັງ ເຮັດກຳມະກອນເຂົາເຈົ້າແຫຼະ. ໄປອາບນ້ຳຂອງ. ໄປອາບ ກໍເລີຍ ໄປອາບ ໄປເຮັດ ໄດ້ໄປເຫັນບາດນີ້ ກໍເລີຍລົງ ບໍ່ໄດ້ເຫັນເນາະ. ບໍ່ຈະອາບ ຢ້ານເອົາກະບວຍຕັກ ຕັກແລ້ວ ບໍ່ເຄີຍ ຢູ່ໃນ ບໍ່ກ້າລົງ ຢ້ານ ຢູ່ໃນເຮືອຫັ້ນເດ້. ຢູ່ໃນເຮືອເຂົາໄວ້ ເຮືອເຂົາເຈົ້າຫັ້ນແຫຼະ. ກໍເລີຍກາຍໂຮງໝໍໜ້ອຍໜຶ່ງ ລົງອັນນີ້ ພາກັນລຸມມັນ ກໍເລີຍວ່າລົງອາບ ອ້າວ ໄປຫຍັງ ເຫັນເພິ່ນຟູມານຳນ້ຳບໍ່? ຟູ ມັນຢູ່ແຄມມັນເດ້. ລົງມາ ມັນເຮັດ ນອນ ບາດປີນໃນນີ້ ເອົາ ກໍເລີຍວ່າອາບນ້ຳປີນໃນນີ້ອີກ ມັນຢູ່ແຄມ ແຄມຢູ່ຝັ່ງນີ້ເດ້. ໂອ້ ອ້າວ ກໍເກັບເມືອແລ້ວ ເຮົາຄິດມັນຈະຢູ່ນຳນ້ອງນຸ່ງນີ້ແຫຼະ ມາບູຊາ ບາດມາກາບມາໄຫວ້ ກໍເຄີຍໄດ້ຖືກຢູ່ເລີຍ ສອງສາມເທື່ອໄດ້ ອັນນີ້ກໍຖືກຢູ່. ກໍເລີຍເອົາມາປະໄວ້ໜ້າບ້ານບາດນີ້. ໂດຍ ເນາະ ກໍເລີຍ ໂອ້ ພາລົງໄປເບິ່ງນີ້ ພາລົງໄປເບິ່ງຢູ່ຫັ້ນ ພີ່ນ້ອງເອີຍເນາະ. ແລ້ວມັນຫັກ ໂອ້ຍ ກໍເກັບໄວ້ໄປແລ້ວ ມັນຫັກກັນ ຫັກ ເປັນອັນນ່າ ໂອ້ ເປັນອັນຮູບປັ້ນອັນພະເຈົ້າອັນນັ້ນ ພີ່ນ້ອງເອີຍເນາະ. ກໍເລີຍນ້ອງນີ້ນະ ກໍຮັກສາເມືອບູຊາ ບູຊາກໍບໍ່ມີຄວາມຝັນແນວບໍ່ດີ ມັນມີແຕ່ດີ ກັບເມືອກໍເພິ່ນກໍຍັງທານໃຫ້ຢູ່ ຖືກເລກເທື່ອລະລ້ານຫັ້ນແຫຼະ ແປດ ເນາະ ເອົາມາເບິ່ງຢູ່ອ້າຍເນາະ. ໂອ້ ເອົາມາປິ່ນໜ້າເຂົ້າເຮືອນນີ້. ໂດຍ ເຮົາເຫັນເຂົາບູຊາ ມີແຕ່ເຂົາປິ່ນຢູ່ທາງນີ້ ມັນບໍ່ຢາກເບິ່ງ ຢູ່ແຕ່ເປັນຕົກເນາະ. ມັນເຄີຍໄປແບບໄປຫຍັງຫັ້ນນະ. ໂອ້ ອັນນີ້ເພິ່ນເປັນອັນນ່າ ເພິ່ນບູຊາເວດສຸວັນ ພີ່ນ້ອງເອີຍເນາະ. ອັນນີ້ບໍ່ ອັນເພິ່ນເກັບມາແຕ່ພຸ້ນເນາະອ້າຍເນາະ. ໂດຍ ຢູ່ ເກັບມາແຕ່ສະຫວັນນະເຂດພຸ້ນ. ເກັບເອົານຳນ້ຳຂອງ. ໂດຍ ແລ້ວກໍບໍ່ໄດ້ມີຫຍັງເນາະ ໂດຍ ຄວາມຝັນຄວາມຫຍັງມາກໍ ເພິ່ນກໍປົກປັກຮັກສາດີຢູ່ເນາະ. ໂດຍ ໂດຍ ແຕ່ດົນເຕີບແລ້ວບໍ່ອ້າຍເອົາມານີ້? ໂດຍ ດົນນະ ປະມານ 5-6 ເດືອນນີ້ແຫຼະ. ໂອ້. ກໍເລີຍກັບມາເຫັນລູກ ນ້ອງສາວບໍ່ສະບາຍຕະກີ້ ກໍເລີຍກັບມາ ເຫັນໂທຫາວ່າ ເອີ ນ້ອງບໍ່ສະບາຍປານໃດ ກໍເລີຍກັບມາແຕ່ສະຫວັນນະເຂດນຳອ້າຍແສງ. ພໍດີແລ້ວເຮືອນຢູ່ອັນນັ້ນ ບ່ອນວັດຫຍັງເກາະ ວັດປ່າເຂົາເອີ້ນວ່າຢູ່ ໂອ້ຍ ບ້ານ ໂອ້ຍ ລືມເລີຍເດີ ບ້ານຫຍັງເກາະ ທ່ານຢູ່ເທິງ ທ້າວເວດສຸວັນ ພີ່ນ້ອງເອີຍ ຊື່ເພິ່ນເນາະ ກະເກັບເອົານຳນ້ຳຂອງ ລາວກະໄດ້ໄປເອົາມາບູຊາເນາະ. ບູຊາທ້າວເວດສຸວັນກະດີຢູ່ ອັນນີ້ເປັນນຳວັດນຳວາ ເພິ່ນບູຊາກັນຫຼາຍ ໂດຍ ເນາະ. ແຕ່ບໍ່ຮູ້ວ່າທາງຊຸມເຈົ້າພີ້ມັນຊິຖືກກັນຫຼືບໍ່ ແລະບໍ່ຮູ້ຄືກັນ ອັນນີ້ກໍໄດ້ ພີ່ນ້ອງເອີຍເນາະ. ຊຸມເຈົ້າກໍອັນຖື ອັນນັ້ນບໍ່ ຖືຮີດ ຜີບໍ່? ຜີຄືກັນ ແຕ່ວ່າໂຕນີ້ນີ້ ແຕ່ວ່າເຮົາຖາມທຽມ ທຽມວ່າບໍ່ເປັນຫຍັງ ຂອງເຈົ້າ ເຮົາໄປທຽມ ທຽມຮູ້ຈັກວ່າ ເອົ້າ ເຈົ້າມີເຄື່ອງດີເນາະ ເຄື່ອງໃຫຍ່ ໂອ້ ອົງໃຫຍ່ວ່າ ເຈົ້າມາແຕ່ໃສ? ເອົາ ເພິ່ນ ເຮົາບໍ່ໄດ້ບອກເພິ່ນເນາະ ເພິ່ນໄປທວງເອງ ທວງເອົາ. ໂອ້ ເຮົາວ່າຄັນບໍ່ດີແລ້ວກໍບໍ່ດີ ເຮົາກໍເລີຍໃຫ້ຊິໄປປ່ອຍຜູ້ອື່ນນີ້ນະ. ອັນນີ້ເພິ່ນວ່າດີ ດີ ເພິ່ນວ່າເອົາໄວ້ດີ ຄັນເຈົ້າບໍ່ຢາກເອົາໄວ້ໃຫ້ ໂອ້ ວ່າບໍ່ແລ້ວ ເຮົາເກັບແລ້ວກໍເລີຍ ມັນຊິຢູ່ ເຮົາຄິດວ່າບູຊາ. ໂຕນີ້ນະ ໂອເຄ ໂດຍ ໂອເຄ ດີຄືກັນຢູ່. ອັນນີ້ກໍບູຊາເວດສຸວັນກໍດີແລ້ວ ພີ່ນ້ອງ ເພິ່ນປົກປັກຮັກສາ ເປັນຄວາມແຂງແຮງ ອັນນີ້ ໂດຍ ພີ່ນ້ອງເອີຍເນາະ. ກໍມີຄົນຮັກແພງຮັກກັນນີ້ແຫຼະ ອັນດູແລກັນນີ້ແຫຼະ. ນີ້ກໍຖືວ່າເປັນບຸນນຳສົ່ງແຫຼະ ພີ່ນ້ອງເອີຍເນາະ. ໂດຍ ພໍດີລູກເຕົ້າເພິ່ນກໍປະສົບອຸບັດຕິເຫດລົ້ມ ໂດຍ ແລ້ວກໍມີຜູ້ໃຫຍ່ໃຈດີເພິ່ນຊ່ອຍເນາະ ໂດຍ ຊິຊ່ອຍຄ່າຫືດຄ່າຢາຄ່າຮັກສາ ໂດຍ ລູກນີ້ແຫຼະເນາະ. ໂດຍ ໂດຍ ເພິ່ນກະຖືວ່າເປັນບຸນຂອງເຈົ້າຄືກັນ ອັນນີ້ກໍໄດ້ ໂດຍ ພີ່ນ້ອງເອີຍເດີເນາະ. ໂດຍ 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 ມີແຕ່ກະກຽມເນາະ ຟັງເບິ່ງ ໂດຍ ຄຳວ່າເພິ່ນວ່ານັດມື້ອື່ນ ແລ້ວເຮົາຊິມາແຈ້ງເຈົ້າອີກເນາະ. ໂດຍ ມີແຕ່ ໂດຍ ຕຽມຖ້າເທົ່ານັ້ນແຫຼະ. ໂດຍ ເສື້ອຫົ່ມຜ້າແພຈີບໄວ້ ໃສ່ຖົງໃສ່ໄຖ່ໄວ້ຖ້າ. ໂດຍ ໂດຍ ມັນຕ້ອງໄດ້ໄປຫຼັບໄປນອນຫຼາຍມື້ເດ້ ພີ່ນ້ອງເອີຍ ຕາມເບິ່ງ. ໂດຍ ເນາະ ຢ່າງໜ້ອຍນີ້ບໍ່ມີລະ 4-5 ມື້ຂ້ອຍວ່າ. ນັ້ນແຫຼະ ເພິ່ນຜ່າຕັດແລ້ວກໍ ມັນຕັດແລ້ວກໍແມ່ນເພິ່ນຊິໃຫ້ມາໂລດເດ້. ບໍ່ແມ່ນແລ້ວ ໄດ້ແລ້ວ ປະມານ 3 ມື້ 4 ມື້ ເພິ່ນໃຫ້ປ່ອຍເມືອໄດ໋. ແມ່ນ ນັ້ນແຫຼະ ປະມານມີລະຈັກ 4-5 ມື້ນະ. ໂດຍ ແຕ່ວ່າ ໂດຍ ຢ່າງໜ້ອຍນະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍດຽວຊິລົງໄປຖາມແພດໝໍເບິ່ງນຳບ່າວຊຽງເພິ່ນ ເພິ່ນຖ້າຢູ່ພີ່ນ້ອງ. ໂດຍ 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 ບ່າວຊຽງເພິ່ນຊິໃຫ້ອັນວ່າແພດໝໍເພິ່ນມາໃຫ້ລາຍລະອຽດເນາະ. ໂດຍ ຖາມກັນໃຫ້ຊັດເຈນກັນກ່ອນ. ໂດຍ ຈັ່ງນຳສົ່ງພາເພິ່ນໄປວ່າຊັ້ນຊະ ມື້ອື່ນເນາະ. ຄັນເປັນໄປໄດ້ຢາກພາໄປມື້ອື່ນນີ້ແຫຼະວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ ທາງພຸ້ນນັ້ນເປັນອັນຄອບຄົວນ້ອງເຈົ້າເນາະ ອັນນີ້ເນາະ. ໂດຍ ຄອບຄົວນ້ອງ. ອໍ ນີ້ຫຼັງໜຶ່ງເນາະ ຢູ່ນີ້ເນາະ. ໂດຍ ຫຼັງນ້ອຍໆ ແຫຼະ ເພິ່ນກໍບໍ່ມີປັນຍາຊິເຮັດເຮືອນຫັ້ນນະ. ລູກຫຼາຍ ກໍເຮັດນ້ອຍໆ ພໍໄດ້ຢູ່. ໂອ້ ເພິ່ນມີຄອກແບ້ຄອກງົວໄດ໋ຢູ່ທາງນີ້ ພີ່ນ້ອງເອີຍເນາະ. ແມ່ນ ເດີນໄປພຸ້ນເດ້ ອ້າຍ ມີເຈົ້າຂອງບໍ່ ເດີນໄປພຸ້ນ? ເດີນຂອງນ້ອງນີ້ແຫຼະ. ກໍເຮັດຫຼັກ ອັນພາກພວກງິ້ວພວກເຫງົ້າໄປພຸ້ນເດ້. ໂດຍ ເດີນຂອງນ້ອງໝົດເລີຍບໍ່? ຍາວໄປພຸ້ນໄດ໋ ຍາວ ໄປພຸ້ນກໍເດີນນີ້ແຫຼະ ຂອງຫົວງອກຫັ້ນແຫຼະ. ແບບວ່າສວນມັນຕົ້ນລະເພິ່ນອີກຕໍ່. ອັນນີ້ນະເພິ່ນຂາຍແລ້ວນີ້ເນາະ. ອັນນີ້ກໍບໍ່ແມ່ນ ເຂົາບໍ່ໄດ້ຂາຍ ອັນນີ້ກໍເຂົາຕັ້ງລະຄືຂາຍຊື່ ແຕ່ນີ້ຂອງແຕ່ກີ້ເຂົາວ່າຂອງລວມເນາະ. ເພິ່ນນີ້ແບບວ່າພໍ່ແມ່ລາວເປັນເຈົ້າຂອງແຕ່ກີ້. ປູ່ມາປູ່ຍ່າເພິ່ນເນາະ ກໍເລີຍຕັ້ງເຮືອນໄປຢາກຢູ່ນຳ ແຕ່ກີ້ໄປຢູ່ພຸ້ນ ແລ້ວຂໍຢູ່ ຢູ່ກໍເລີຍອ້ອມໝົດຫັ້ນນະ. ກໍເລີຍລາວຂາຍບໍ່ໄດ້ ໂຕນີ້ບໍ່ມີໃຜອະນຸຍາດໃຫ້ເພິ່ນໄດ້ຂາຍໄດ້. ເພາະວ່າ ແຕ່ວ່າມັນເປັນດິນບ້ານ ດິນລວມບ້ານ ເນາະ. ຂາຍກໍບໍ່ມີໃຜໃຫ້ຊື້ ບໍ່ໃຫ້ເຂົາຊື້ ບໍ່ມີໃຜກ້າຊື້ແຫຼະ. ວ່າຊະ ມັນເປັນດິນລວມ ດິນລວມ ດິນບ້ານ. ໃຜຢາກແບບລູກຫຼານ ລາວມີແລ້ວບໍ່ຫ້ອງນ້ຳຫ້ອງໃນ? ກໍຍັງຄືເກົ່າແຫຼະ ຈະໄປເບິ່ງ ຄືກັນບໍ່? ໂດຍ ໂອ້ ມີແຕ່ແບບດຽວກັນນີ້ເບິດເນາະ. ໂດຍ ອັນນີ້ຄືກັນ ເຮືອນອ້າຍຄືກັນນັ້ນແຫຼະ. ມີແຕ່ລົງທໍ່ເທົ່ານັ້ນແຫຼະ ມີແຕ່ທໍ່ຢ່າງດຽວ. ໂດຍ ຈັນເດີ. ໄປໄລ່ເຈົ້າຂອງເຫຍ ພຸ້ນບໍ່? ຢູ່ພຸ້ນບໍ່? ນີ້ ນີ້ ອໍ ຢູ່ເລິກຢູ່ທາງຫຼັງບ້ານພຸ້ນນ່ະເນາະ. ຫຼັງບ້ານແລ້ວແບບນັ້ນເລີຍ. ບໍ່ໄດ້ເຄີຍຂຶ້ນມາຮອດພີ້ຈັກເທື່ອເດ້ພີ່ນ້ອງເອີຍ. ໂດຍ ໂດຍ ເນາະ. ນີ້ເປັນຄັ້ງແລກທີ່ບ່າວຈັນມາເບິ່ງເນາະ. ໂດຍ ດຽວຈັ່ງວ່າກັນທາງນັ້ນພີ່ນ້ອງເອີຍ. ອັນນີ້ກໍຊິເປັນຄອບຄົວຂອງນ້ອງອັນ ແມ່ນ້ອງອັນ ເກິ່ງ ສົບປາກແວ່ງເພິ່ນເນາະ. ໂດຍ ເປັນ ໂດຍ ອັນນ້ອງເຈົ້າບໍ່ນີ້ຄືອ້າຍ? ອ້າຍ ອັນນີ້ເປັນອ້າຍ. ໂດຍ ອໍ ອັນນີ້ງົວລາວບໍ່ນີ້? ງົວລາວຮັບຈ້າງເຂົາເຈົ້າ. ລ້ຽງຮັບຈ້າງເຂົາເຈົ້າ. ຊິມາເບິ່ງກ່ອນພີ່ນ້ອງເນາະ. ໂອ້ ມີແຕ່ງົວໂຕງາມເນາະ. ໂອ້ ຢູ່ນີ້ຫຼັງໜຶ່ງພີ່ນ້ອງ ບໍ່ເຄີຍມາສຳພາດຈັກເທື່ອເນາະ. ສະບາຍດີເນາະ. ສະບາຍດີ ສະບາຍດີ ນົບມືສະບາຍດີລູກແດ່. ເນາະ. ໂອ້ຍ ພີ່ນ້ອງເອີຍ ລູກຈັກຄົນ? ອັນນີ້ບໍ່? ຜູ້ນີ້ ຜູ້ໃຫຍ່ ຜູ້ໃຫຍ່ເປັນຜູ້ອ້າຍ ອັນໄປເຮັດງານແລ້ວ. ໂອ້ ໄປຮັບຈ້າງຢູ່. ອໍ ບໍ່ມີອັນຫ້ອງນ້ຳຄືກັນເຈົ້າກະ? ບໍ່ມີ ມີແຕ່ເປັນທໍ່ຄືກັນ. ໂດຍ ຢູ່ໃສ? ໂອ້. ອໍ ຢູ່ຫຼັງບ້ານພຸ້ນ. ນີ້ຢູ່ເຮືອນນີ້ແຫຼະ. ຫຼັງເຮືອນນີ້. ບໍ່ມີເງິນອັນວ່າເຮັດອັນຫ້ອງນ້ຳຄືກັນ. ໂດຍ ເພິ່ນແຈກໃຫ້ສ່ຳນັ້ນນະ ກໍໄດ້ແຕ່ສ່ຳນັ້ນເນາະ. ສ່ຳນັ້ນແຫຼະ. ໂອ້ ລາວລ້ຽງແບ້ໄດ໋ຂອງລາວເນາະ. ຢູ່ໃຕ້ຕົ້ນໝາກອັນນີ້ພີ່ນ້ອງ ມີແບ້ນຳຂອງລາວ. ເອົາ ດຽວອັນຈັ່ງວ່າກັນ ແມ່ເພິ່ນໃຫ້ມາເບິ່ງກ່ອນເນາະ. ຍັງບໍ່ມີ ອັນນີ້ກໍຍັງບໍ່ມີ ນ້ອງນີ້ກໍບໍ່ມີ ນີ້ກໍຍັງບໍ່ມີເນາະ. ໂດຍ. ມີໜຶ່ງ ສອງ ສາມ ແລ້ວກໍສີ່ຂອງອັນພໍ່ຫົວງອກເພິ່ນນີ້ພີ່ນ້ອງເອີຍເນາະ. ອັນນີ້ອັນຄືແຍກກັນເຮືອນນີ້ເນາະ ບໍ່ໄດ້ຢູ່ນຳກັນບໍ່ຊັ້ນນີ້? ນີ້ກໍເຮືອນລູກ ກໍແບບ ຍັງບໍ່ມີບ່ອນນອນ. ເອົາໃຫ້ລູກ ໃຫ້ລູກສາວລູກຊາຍນອນ. ລູກຊາຍ. ບ່ອນນັ້ນໃຫ້ລູກຊາຍນອນ ຄັນແລ້ວນີ້ລູກສາວ. ໂອ້ ລາວເຮັດໃຫ້ຄົນລະຫຼັງເລີຍນີ້ພີ່ນ້ອງເອີຍເນາະ. ອັນນີ້ລູກສາວຜູ້ນີ້ ທາງຫຼັງທາງນັ້ນລູກຊາຍ ອັນນີ້ພໍ່ກັບແມ່. ໂອ້ ພີ່ນ້ອງເອີຍເນາະ. ມັງລະ ຕົກກໍຍັງເປືອກໝົດ. ອັນນີ້ບໍ່ ລູກສາວນີ້ບໍ່? ໂດຍ. ພີ່ນ້ອງເອີຍເນາະ ລູກສາວສາມຄົນ. ໂດຍ. ລູກຊາຍ ຊາຍສອງ. ອັນນີ້ຄືກັນໃຊ່ໄໝນີ້ພີ່ນ້ອງເອີຍເນາະ ຄູ່ແຝດບໍ່? ເອີຍເນາະ. ເອົາຊະພີ່ນ້ອງເອີຍເນາະ ດຽວຈັ່ງວ່າກັນ. ເອົາໄປປົວນ້ອງອັນນີ້ເພິ່ນກ່ອນ. ແມ່ເພິ່ນວ່າຊິອັນເຮັດຫ້ອງນ້ຳໃຫ້ແຕ່ລະຄົນວ່າຊັ້ນພີ່ນ້ອງເອີຍ ເຮັດໄປທີລະຄົນກ່ອນເນາະ. ດຽວຈັ່ງວ່າກັນອີກພີ່ນ້ອງເອີຍ. ຢູ່ໃກ້ໆອັນແທ້ງນ້ຳນີ້ ຂອງອັນທາງແມ່ນ້ອງອັນແວງເພິ່ນພີ່ນ້ອງເອີຍເນາະ. ອ່ະເນາະ ຈັ່ງໃດກໍໂອເຄ ດຽວຈັ່ງວ່າກັນເນາະ ອ້າຍເນາະ. ໂດຍ ໂດຍ. ດຽວຊິວົນເຂົ້າມາໃໝ່ໄດ້ເດີ. ໂດຍ ໂດຍ. ດຽວໄປລົມນຳແພດນຳໝໍເພິ່ນກ່ອນ. ໂດຍ ໂດຍ. ຈັ່ງໃດດຽວຊິມາແຈ້ງໃໝ່ອີກ ຄັນໄດ້ໄປມື້ອື່ນ ບໍ່ໄດ້ໄປຈັ່ງໃດດຽວຊິບອກໄດ້ເດີ. ໂດຍ ໂດຍ. ເອົາເນາະ ໂອເຄ ໂອເຄ. ໂອເຄ ເອົາ. ສະບາຍດີ ຂອບໃຈຫຼາຍໆເນາະ. ມາເອົາອັນ ຮ້ອນໆ ພີ່ນ້ອງເອີຍເນາະ. ໂດຍ ໂດຍ. ໄປເນາະ ເມືອເບິ່ງລູກຖ້າພີ່ນ້ອງເອີຍ ດຽວທາງບໍ່ຈັນຊິເຂົ້າມາໃໝ່ເນາະ. ທັກທາຍສະບາຍດີເດີ ສະພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບັນຍາກາດຕອນທ່ຽງໆ ແດດຮ້ອນໆເນາະ. ຂອບຄຸນຂອບໃຈຫຼາຍໆ ທີ່ໃຫ້ກຽດຕິດຕາມເບິ່ງຊົມຄລິບນີ້ຈົນຈົບ ບໍ່ຂ້າມໂຄສະນາເນາະພີ່ນ້ອງເນາະ. ທັກທາຍສະບາຍດີພີ່ນ້ອງເອີຍ ໄປ.